9 ໂມງ 10 ໂມງ ແມ່ສຸກຊ່ອຍແດ່. ແມ່ສຸກຊ່ອຍ. ບັດນີ້ແມ່ສຸກບໍ່ຢູ່ລະເຮັດຜູ້ດຽວ. ແມ່ນ ກໍເຮັດຖ້າເພິ່ນຫັ້ນແຫຼະ ເພື່ອເພິ່ນມາ. ຄັນລູກຊາຍຢູ່ແຮ່ງຄັກແຫຼະ ລູກຊາຍເພິ່ນປຶ້ງໆ ແລ້ວໄດ້ນີ້ເນາະ. ພຸ້ນແຫຼະ ເຮັດໄດ້ ມາ. ເອົາເພາະ ໂອ້ ກິນໂຕໃດໄດ້ກໍເອົາ. ຂອບໃຈຫຼາຍໆ ໂດຍ ໄດ້ຢູ່. ກາເຟ ແລ້ວກໍ ໂດຍ ນ້ຳໝາກ ອັນນ່າ ໂດຍ ສະປອນເຊີຢາກໃຫ້ ໂດຍ ຈົ່ງໄວ້ໃຫ້ແມ່ສຸກ. ໂດຍ ແລ້ວບາດນີ້ລາວບໍ່ຈັກເຊັງຂ້ອຍອີກ ປາດໂທ້ ນີ້ ບໍ່ໄດ້ແລ້ວວະ ຍອມແລ້ວ. ລາວວ່າລໍ້ກໍສອງອັນ ດຶກໃສ່ກັນຕິວະ ຫົວແລ້ວກໍບໍ່ແພ້ເພິ່ນແຫຼະ. ໂອ້ ລາວກຳລັງຫັນແຮງ. 20 ປາຍກວ່າປີ. ເຈົ້າບໍ່ເຫັນບໍ່ ສາຍຟ້າບອກເພິ່ນວ່າ ແມ່ສຸກບໍ່ຕ້ອງຍິ້ມເດີ ເຮັດບູດເດີວ່າ ຄລິບມັນ ບ່າວບີ ໂອ້ຍ ຢ່າແຫຼະ ຂ້ອຍບໍ່ໄປໄດ້ແລ້ວວະ ເມື່ອຍ ສູບນ້ຳໃຫ້ເຈົ້າອາບແລ້ວພໍວະ. ໄດ້ບໍ່? ໜັກໄດ໋ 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 ດຶກ ຂຶ້ນບໍ່ແກ້ວ ຂຶ້ນບໍ່ແກ້ວ. ໂອ້ ແມ່ສຸກເຮັດປີ້ນເທື່ອໜຶ່ງໃນມື້ເຊົ້ານີ້. ວ່າຄິດວ່າເຈົ້າໄປບ້ານນ້ອງນ້ອຍບໍ່? ບໍ່ ຂ້ອຍຫາກະ ອັນນ່າ ເບີກຈ່າຍເຄື່ອງໃຫ້ເຂົາເຈົ້າ. ໂອ້ ມັນມື້ໄດ້ມັນ. ໂອ້ ແລ້ວລະບໍ່ມີໃຜມາເອົາ ລະກໍໄປ. ເອົາ ຂາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດຕອນ 3 ໂມງກວ່າໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍຂຶ້ນມາຫາພໍ່ຊ່າງອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເນາະ ແລ້ວກໍມາເບິ່ງເຮືອນຂອງພໍ່ຊ່າງນີ້ແຫຼະ ພີ່ນ້ອງເອີຍເນາະ. ພໍດີເພິ່ນກໍດຳເນີນການຕໍ່ອີກ ພີ່ນ້ອງເອີຍເນາະ ເພາະວ່າເພິ່ນຊິເກາະອອກອີກເນາະ ຊິເປັນຊົງໂມເດີນ ພີ່ນ້ອງເອີຍເນາະ. ກະມື້ວານນີ້ກະພໍດີເພິ່ນກະຖອກເສົາ ພີ່ນ້ອງເອີຍເນາະ ພໍດີຖອກເສົາແລ້ວເນາະ. ມາເບິ່ງມື້ນີ້ກະສຳເລັດລຽບຮ້ອຍເນາະ ການຖອກເສົາຂອງລາວກໍໄດ້ ພໍດີທີ່ວ່າບ່າວແກ້ວຊື້ ອັນນ່າ ປູນມາໃຫ້ລາວອີກສອບໜຶ່ງມາຕື່ມມື້ວານນີ້ເນາະ ພີ່ນ້ອງເອີຍເນາະ. ພໍດີກະບ່າວແກ້ວມາເບິ່ງມື້ນີ້ກະຖືວ່າສຳເລັດລຽບຮ້ອຍ ຍັງວ່າຊິຖອກຂຶ້ນອີກ ພີ່ນ້ອງເອີຍເນາະ. ເດ້ ຍັງມີເສົານີ້ກະຕ້ອງໄດ້ຖອກອີກເນາະ ຕ້ອງໄດ້ໃສ່ແບບອີກ ແລ້ວກະຖອກຂຶ້ນອີກ ພີ່ນ້ອງເອີຍເນາະ. ເພາະວ່າເພິ່ນຊິເກາະອອກມາພີ້ເນາະ ມັນເປັນຊົງໂມເດີນ ພີ່ນ້ອງເອີຍເນາະ. ໂອ້ ບລັອກເພິ່ນກໍອອກມາແລ້ວ ພີ່ນ້ອງເອີຍເນາະ ກອງໄວ້ລຽບຮ້ອຍ. ເຈົ້າເພິ່ນເຮັດຫຍັງຫັ້ນນະ? ໂທ້ ເຮັດຫຍັງຫັ້ນນະ? ໂອ້ຍ ປັບໜ້າດິນນີ້ແຫຼະ. ປັບໜ້າດິນອີກບໍ່? ມັນບໍ່ສະເໝີກັນ. ໂອ້ ຍັງບໍ່ສະເໝີ. ສະບາຍດີເດີພໍ່ເດີ. ເຈົ້າ ສະບາຍດີ. ໂດຍ ເຈົ້າ ປັບຈັກມື້ແລ້ວນີ້? ໂອ້ ຫາກະປັບເຊົ້ານີ້ແຫຼະ. ໂດຍ ຊ່ວຍນີ້ແຫຼະ ມາແຕ່ສັກຢາເລີຍຈ້ະ. ແມ່ສຸກເດ້ຊະ? ເພິ່ນໄປອັນນັ້ນໃດ ເພິ່ນໄປຫາຄວາຍນຳແມ່ເພິ່ນຫວາ ຄວາຍແມ່ເພິ່ນບໍ່ເຫັນ. ໂອ້ ໄປຫາລູກສາວ. ຄວາຍເສຍບໍ່? ແມ່ນ. ແລ້ວກໍເພິ່ນໄປຫາຜູ້ດຽວ ເພິ່ນຢ້ານ ເລີຍຫາລູກສາວເພິ່ນໄປນຳ. ໂດຍ ໃຫ້ລູກສາວເພິ່ນໄປນຳ. ເປັນຈັ່ງໃດພໍ່ ອັນນ່າ ບໍ່ ອັນນ່າ ອາການຂອງເຈົ້າ ຄືວ່າ ດີຂຶ້ນແລ້ວຕິບໍ່? ດີຂຶ້ນແລ້ວ ຫຼຸດຜ່ອນແດ່ ເພາະວ່າເຮົາກິນຢາ ແລ້ວກໍສັກຢານຳ. ສັກຢາ. ແມ່ນ ສັກຢາກໍຖືວ່າຫຼຸດຜ່ອນລົງ. ໂດຍ ພໍແຕ່ເຮົາຢາກເຈັບໜ້າເອິກໜ້ອຍໜຶ່ງ ກັບເຮົາຢາກໄອນີ້ແຫຼະ. ໂອ້ ມັນຊິເວົ້າຈົນມັນກ່ຽວກັບມັນ ອັນນ່າ ຍັງເປັນຫວັດນຳຫັ້ນນະ. ເປັນໂລກຫວັດ ແລ້ວກໍຕາມກ້າມເນື້ອກ້າມຫຍັງນະ ຖືວ່າຢາກປົກກະຕິແລ້ວ. ໂດຍ ພໍແຕ່ເຮົາກໍປວດຈັກໜ້ອຍຢູ່. ໂດຍ ປວດໜ້ອຍໆ ກໍພໍສູ້ໄດ້ຢູ່. ໂດຍ ເຮົາກໍ ຊ່ຳນີ້ເຮົາກໍໄປໄດ້ລະ. ໂດຍ ໂດຍ ທົດສອບເບິ່ງ ຄືວ່າຄືຊິປົກກະຕິແດ່ ແລ້ວກໍ ໂດຍ ວ່າມື້ອື່ນຢາກຍ້າຍທັບໄດ໋. ຢາກຍ້າຍທັບບໍ່ມື້ອື່ນເນາະ? ຈະຂຶ້ນເໜືອກ່ອນ ຢາກໄປເອົາໂຄງຫຼັງຄາຂຶ້ນໃຫ້ນ້ອງອູນ້ອງອີກ່ອນຫັ້ນນະ. ນ້ອງອູນ້ອງອີກ່ອນເນາະ. ແມ່ນ. ໄປນອນເລີຍບໍ່? ເບິ່ງຕົວຈິງກ່ອນ ເພາະວ່າມັນມີໝູ່ໄປນຳເດ້. ຖ້າວ່າໝູ່ບໍ່ນອນກະ ບາງເທື່ອພໍ່ຊ່າງບໍ່ມີນ້ຳມັນກະຊິໄດ້ນອນຫັ້ນແຫຼະ. ມັນຍາກການທ່ຽວໄປທ່ຽວມານີ້ແຫຼະ. ບໍ່ ປົກກະຕິຕ້ອງໄດ້ນອນ ເພາະວ່າເຈົ້າທ່ຽວ ແມ່ນ ໄປທ່ຽວມາມັນກະ ມັນໄກແດ່. ແມ່ນ ເພື່ອຊິເຮັດວຽກມັນປະແດດ. ແມ່ນ ແມ່ນ ແລ້ວກະສົມມຸດວ່າເຈົ້າເລີກການ ເລີກງານຊ່ຳນີ້ເນາະ ເຈົ້າແລ່ນມາແບບນີ້ມັນແດດເດ້. ແລ້ວກະ ເບິ່ງ ຫຍັງກະແລ້ວແຕ່ເຈົ້າແຫຼະພໍ່ເອີຍ. ເບິ່ງຕົວຈິງກ່ອນ ກໍເຈົ້າຄິດວ່ານ້ຳມັນນີ້ແຫຼະ ເຈົ້າຄິດ ນ້ຳມັນນີ້ແຫຼະບໍ່ໄຫວ ວານນີ້ກໍ ໂດຍ ແສນປາຍແຫຼະ. ມື້ ມາເບິ່ງ ໂອ້ຍ ໂດຍ ບໍ່ໄດ້ເຕັມຮອດຖັງ. ຄິດໃສ່ນ້ຳມັນນີ້ລະ ພີ່ນ້ອງເອີຍເນາະ ແມ່ນ ເພາະວ່ານ້ຳມັນນີ້ກະ ແມ່ນ ແພງອີ່ຫຼີ ມື້ນີ້ກະລິດໜຶ່ງ 41 42 ລະເດ້. ໂອ້ ຂຶ້ນ ໂດຍ ມື້ອື່ນອີກເຂົາຊິປັບ ກໍຊິຢຸດຢູ່ປະມານລິດ 50 ພັນບໍ່ ຫຼືວ່າລິດແສນນີ້ແຫຼະ. ໂອ້ ໂດຍ ມັນກໍແລ້ວລະ ສ່ຳນັ້ນແຫຼະ ກໍ ໂດຍ ໂອ້ ອັນນັ້ນກໍ ຍາກທີ່ສຸດແລ້ວ. ໂດຍ ຄັນວ່າລິດລະແສນກໍຍັງວ່າໄຄ ຄັນມີນ້ຳມັນຂາຍຫັ້ນນະ ແຕ່ ແມ່ນ ຢ້ານແຕ່ບໍ່ມີນ້ຳມັນຂາຍນີ້ແຫຼະ ມັນຊິອຸກ. ຄັນມີນ້ຳມັນຂາຍກໍແພງ ກໍຈຳເປັນຕ້ອງໄດ້ຊື້ ເພາະວ່າເຮົາກໍທ່ຽວການທ່ຽວລາເດ້ເນາະ. ແມ່ນ ເຮົາກໍທ່ຽວ ແລ່ນທ່ຽວວຽກທ່ຽວງານ. ກໍສ່ວນຫຼາຍກໍຫຼາຍອ້າຍ ຄືບ່ອນຂ້ອຍເຮັດການກໍໄດ້ ເພິ່ນກໍບໍ່ໄດ້ຂີ່ລົດໃຫຍ່ມາແລ້ວ ເພິ່ນວ່າຍອມ. ແມ່ນ ກະສ່ວນແພງກວ່າເອັດຊັງອີກ. ແມ່ນ ນະ ແລ້ວເຈົ້າປັບອັນນີ້ເນາະ. ເອີ ປັບ ມັນແລ້ວຕາມ ປັບໜ້າດິນພີ່ນ້ອງເນາະ ພໍດີ ໂດຍ ພໍ່ຊ່າງເພິ່ນກຳລັງປັບໜ້າດິນເນາະ ລາວປັບໜ້າດິນພໍດີ ມາເບິ່ງກໍໄດ້ ຍຸແຕ່ເຊົ້າບໍ່? ບໍ່ ຫວ່າງສວຍນີ້ແຫຼະ ຫວ່າງສວຍ 9 ໂມງ 9 ໂມງ 10 ໂມງ ແມ່ສຸກຊ່ອຍແດ່ ແມ່ສຸກຊ່ອຍ. ເອີ ບັດນີ້ແມ່ສຸກບໍ່ຢູ່ລະເຮັດຜູ້ດຽວ. ແມ່ນ ກໍເຮັດຖ້າເພິ່ນຫັ້ນແຫຼະ ເພື່ອເພິ່ນມາ. ຄັນລູກຊາຍຢູ່ແຮ່ງຄັກແຫຼະ ລູກຊາຍເພິ່ນປຶ້ງໆ ແລ້ວໄດ້ນີ້ເນາະ. ເອີ ພຸ້ນແຫຼະ ເຮັດໄດ້ ມາ ເອົາເພາະ ໂອ້ ກິນຕົວໃດໄດ້ກໍເອົາ. ເອົາ ຂອບໃຈຫຼາຍໆ ໂດຍ ໄດ້ຢູ່ ກາເຟ ແລ້ວກະ ໂດຍ ນ້ຳໝາກ ອັນນ່າ ໂດຍ ສະປອນເຊີຢາກໃຫ້ ໂດຍ ຈົ່ງໄວ້ໃຫ້ແມ່ສຸກ ໂດຍ ລາວກິນອັນນີ້ບໍ່ໄດ້ ເຕັມຮ້ອຍກັບອີ່ຫຍັງ ກາເຟ ໂດຍ ເດ້ ເພີ່ມພະລັງກ່ອນ ແມ່ນ ມີງົວຊົນໄດ໋ບັດນີ້ໄດ໋. ເຮົາປັບນີ້ມາແລ້ວ ເຮົາ ຄັນວ່າແປງໃດນັ້ນໄດ້ເລີຍ ຊິຫາຊື້ທໍ່ຈັກສອງສາມອັນນີ້ນະ ຊິເອົາລົງໃຫ້ເພິ່ນເລີຍ. ຊິໄດ້ເບິ່ງຫັ້ນນະ ຄັນວ່າມັນໄດ້ເກົ່າເຂົາໄປແປງໃຫ້ເຂົາເລີຍ ມັນໃຊ້ມັນບໍ່ໄດ້ບໍ່ ຫຼືວ່າມັນເປັນນ້ຳ ນ້ຳບໍ່ຂຶ້ນ ເຂົາເລີຍເຈາະໃໝ່ ເຂົາເລີຍຊື້ໜ່ວຍໃໝ່ອີກ ເຂົາມາເອົາຕົວເກົ່າ. ບັດນີ້ພໍມາແປງເອົາ ຈັກຊິໄດ້ສ່ຳໃດ ຫາກປິ່ນຊິປິ່ນຢູ່ ວ່າຊິສູບນ້ຳ ຊິລອງເບິ່ງວ່າຊິໄດ້ ບໍ່. ລອງແລ້ວບໍ່? ຍັງບໍ່ໄດ້ລອງ. ບໍ່ ເພາະບັດນີ້ເຈົ້າສູບໃສ່ກະຖັງນີ້ກໍໄດ້ ປະມານສອງສາມຄຸກໍໄດ້ນີ້. ວ່ານັ້ນແລ້ວ ຈັກລອງເບິ່ງນີ້ລະ. ໂດຍ ລອງແລ້ວກໍຈະຈຸ່ມລອງເບິ່ງ ແລ້ວຄັນ ແມ່ນ ໜ້ອຍໜຶ່ງກໍໄດ້ນະ ມັນກໍອອກຢູ່ແລ້ວນີ້ ສ່ຳນີ້ກໍໄດ້ຢູ່ນີ້. ມັນຍັງບໍ່ເຖິງພີ້ໃດ໋ ນີ້ໄດ໋ ຕ້ອງ ພີ້ແຫຼະ ເຖິງພີ້ແຫຼະ ນີ້ ເອົາລົງກັບພຸ້ຍພຸ້ນແຫຼະ. ແມ່ນ ຄັນວ່ານ້ຳຂຶ້ນແຫຼະ ເພິ່ນກໍຊິອຸ່ນໃຈນີ້. ສາຍໃດໂຕນີ້ເຮົາບໍ່ໃຫ້ຖືກນ້ຳເລີຍ ເຮົາເອົາມາຂັງນີ້ແຫຼະ ເວລາເຮົາປ່ອຍລົງກະພຸ້ຍກະ ເບິ່ງກ່ອນ ທົດລອງເບິ່ງກ່ອນ ຖ້າມັນໄດ້ເຮົາຈຶ່ງຊື້ ຄຽນເບິ່ງປົກກະຕິເບິ່ງກ່ອນ. ແມ່ນແຫຼະ ເຮັດຊົ່ວຄາວໄປ ພໍໄດ້ດີກວ່າເພິ່ນສູບ. ໂອ້ ຄັນໄດ້ໂຕນີ້ໄຄແນ່ເດ້ນີ້ ມັນຍັງບໍ່ຕາຍເດ້ ມັນມີລຸ້ນນ້ອຍກວ່ານີ້ກໍມີໄດ໋. ໂອ້ ຫົວ ໄດ້ ພໍໄດ້ໃຫ້ເພິ່ນດີກວ່າເພິ່ນລຳບາກ. ແມ່ນ ພຸດ ນີ້ແຫຼະ ບ່ອນຊິເທນີ້ແຫຼະ ຊິເທນີ້ ແລ້ວກໍຊິຂຶ້ນຢູ່ ຕາມແຜນນັ້ນແຫຼະ. ຄັນວ່າກໍ່ໄດ້ເລັກນ້ອຍກໍຈຳເປັນແຫຼະ. ບໍ່ ເພາະໂຕນັ້ນເດສາ ເຈົ້າຊິເຮັດແບບໃດໂຕນີ້ນະ ຂ້າງນີ້ນະ? ໂອ້ ຂ້າງນີ້ເຈົ້າຊິເຮັດແບບໃດໂຕນີ້ນະ? ໂຕນີ້ຮະ ມີແຕ່ຊິຊື້ບລັອກມາຕື່ມແຫຼະ ຊິກໍ່ ກໍ່ບໍ່? ກໍ່ແລ້ວເທຄານທັບກ່ອນໄດ້ນັ້ນໄດ໋. ເທຄານທັບແລ້ວ ຈັ່ງໄດ້ຕັ້ງເສົາໄດ໋ ມັນເປັນຄານແບບນີ້ກໍໄດ້ນີ້. ໂຕນີ້ໄດ໋ ຈັ່ງເທເສົາຂຶ້ນບາດນີ້ ເສົາກໍມີແຕ່ 3 ແມັດປາຍໜຶ່ງດອກນະ. ຕ້ອງໄດ້ເອົາດິນມາຖົມຄືເກົ່າບໍ່? ດິນຊິເອົາເຂົ້າຢູ່ ເອົາເຂົ້ານຳຫຼັງກະຢ່າ ຕອນດົນກະຢ່າ ແຕ່ວ່າເຮົາເຮັດແດນຄານໄປ ເພາະວ່າເຮົາຢາກໄດ້ເສົາ ເຮົາຕ້ອງການຢາກມຸງໄວ້ລະຢ່ານະ ວ່າຊັ້ນຊະ. ໂດຍ ຫຼາຍປີ 10 ປີ 20 ປີກະຢ່າມັນ ເພາະວ່າເຮົາໄດ້ມຸງອາໄສວ່າໄມ້ເຮົາໄປແລ້ວ ອາໄສແຜ່ນນີ້ເຮົາ ແມ່ນ ເອົາໄມ້ຂຶ້ນໂຄງເລີຍ ເຮົາມຸງໄວ້ໃຫ້ມັນເປັນເສົາແນວນີ້ ເຮົາເທເອົາຫັ້ນນະ. ແລ້ວ ຢູ່ໃນນີ້ຕ້ອງ ໃຫ້ມັນແລ້ວກ່ອນ ໂຕນີ້ໃຫ້ມັນໄດ້ຢູ່ກ່ອນ ຢູ່ໃນກ່ອນເນາະ. ຍາດແຍ່ງກໍຄ່ອຍໄປ ກໍ ສາມເສົາເນາະ. ແມ່ນ ຄັນຊັ້ນກໍນ້ອງນຸ່ງຫຍັງເອື້ອຍນ້ອງ F2 FC ມາກໍບໍ່ຢາກມີບ່ອນຢູ່ແຫຼະ ແມ່ນຢູ່ດອກວ່າຢູ່ນີ້ ແມ່ນ ເທື່ອຝົນຕົກຟ້າລົງມາ ພໍໄດ້ບ່ອນຈອດລົດຈອດລາງ. ແມ່ນ ເຂົ້າມາ ເຮັດແບບອັນນັ້ນເນາະ ໂດຍ ກະເທີບ. ແມ່ນ ກໍໄຄແນ່ ມາກໍມີບ່ອນຊົນ. ແມ່ນ ອັນນີ້ວ່າບັດເຮັດແລ້ວຂັ້ນຂຶ້ນມັນກໍຫອມເຕີບຢູ່ໄດ໋. ເຈົ້າຊິກໍ່ເນາະ ກໍ່ສອງກ້ອນແຫຼະ ໂດຍ ກໍ່ໄປແລ້ວກໍ ກໍ່ສອງກ້ອນ ເພາະວ່າເທແລ້ວກໍໃຫ້ມັນຕ່ຳຫຼຸດລົງເດ້ ມັນບໍ່ໃຫ້ມັນພຽງໂຕນີ້ເດ້ ຫຼຸດລົງມາໄລຍະໜຶ່ງ. ໂດຍ. ເພາະວ່າວົງກົບເຮົາຢູ່ສູງກວ່າຕະປູກະໂລ ກໍໃຫ້ມັນເປັນສ່ວນຢູ່ເທິງຊະ ແມ່ນ ຕົວລຸ່ມໃຫ້ຢູ່ລຸ່ມຫັ້ນນະ. ຄຳວ່າຈັກສອບນີ້ປູນ? ກະມາໄລ່ເບິ່ງກະ ເສົາລະສອບບໍ່? ແມ່ນ ປານນັ້ນແຫຼະ ຂອງລະສອບ ຂອງມື້ວານນີ້ຂ້ອຍເຮັດນີ້ກະຍັງເຫຼືອເຄິ່ງໜຶ່ງເດ້ນີ້ ເຄິ່ງໜຶ່ງ ແລ້ວກະເງິນເຈົ້າເອົາໃຫ້ ກະໄປຊື້ສອບໜຶ່ງ. ຊື້ປູນແດງບໍ່? ປູນແດງ ແລ້ວກະພໍຊື້ຕື່ມອີກສອບໜຶ່ງ ສອງສອບໄປເອົາມື້ເຊົ້ານີ້. ວານນີ້ເບິດຈັກສອບຊະ? ມື້ວານນີ້ມີແຕ່ສອບເຄິ່ງ. ສອບເຄິ່ງ. ເອີ. ໂອ້ ສອບ ເຄິ່ງສອບນະ ບໍ່ແມ່ນສອບເຄິ່ງນະ ເຄິ່ງສອບໜຶ່ງຊື່ໆເນາະ. ໂອ້ ຕະການ້ຳມັນ ເຄິ່ງສອບບໍ່? ມາຕໍ່ຊັ້ນ ໜຶ່ງ ສອງ ສາມ ນີ້ ກະມັນມາໄລ່ໃສ່ຄັນ ອັນມັນກໍຢາກໄດ້ 3 ແມັດໄດ້ເດ້ນີ້. ໂດຍ. ສອບ ພໍດີເປັນສອບເນາະ. ແມ່ນ ເຫຼືອຢູ່ ເຂົາເຈົ້າຊື້ມາຕື່ມອີກ. ແມ່ນ. ມີຫຍັງກະປູນແດງ ມີແຕ່ວ່າເທເອົາໂຕນີ້ແຫຼະນີ້. ເທເສົາເຫຼືອແລ້ວເຮົາກໍເທພື້ນ. ແມ່ນ. ເຈົ້າຊິເທມື້ນີ້ບໍ່? ບໍ່ ຍັງບໍ່ໄດ້ເທດອກມື້ນີ້ ມັນຍັງອັນນັ້ນຢູ່ ມັນຍັງປັບດິນບໍ່ໄດ້ ຢາກໄດ້ນ້ຳເຂົ້າມາ. ນີ້ເດ້ ໂຕມັນເຫຼືອຈາກເສົາຫັ້ນ ໂຕໜຶ່ງເຄິ່ງດຽວໄດ້ນີ້ ນີ້ມາໃສ່ນີ້ ນີ້ ພໍໄດ້ວາງໄວ້ນີ້ ມັນເຫຼືອແລ້ວມາວາງໄປເລື້ອຍໆຫັ້ນນະ. ໂອ້ ເຈົ້າຊິເອົາອັນລະດັບນີ້ເລີຍບໍ່? ສຳລັບນີ້ໄປເລີຍ. ໂອ້ ໜາຄັກເລີຍແບບນີ້. ສ່ຳນີ້ໄປເລີຍ ມັນເຫຼືອແລ້ວອະນາໄມ ໃຫ້ເພິ່ນຫົດ ຫົດໄດ້ແລ້ວກໍເທໄປ. ເທໄປ. ເທື່ອວ່າມີເງິນມີຄຳເຮົາຈຶ່ງເວົ້າ ຕົກກະໂລ ບໍ່ມີເງິນມີຄຳປັດ ແລ້ວກໍປູແປ້ນ ປູສາດ ແລ້ວກໍຢ່າ. ໂດຍ. ພໍໄດ້ໃຊ້ໄປ. ມັນຊິພໍບໍ່ມຸງຫັ້ນນີ້? ມຸງເຖີບໍ່ພໍດອກ ອັນໂຕມຸງຫັ້ນ. ຍັງຈັກແຜ່ນນີ້? ສີ່ບໍ່? ປະມານສາມນີ້ແຫຼະ. ສາມແຜ່ນ ສີ່ແຜ່ນນະ. ສີ່ກະມັນຕໍ່ກັນເດ້. ກະໄລ່ບວກໃສ່ກັນກໍປະມານສີ່ນີ້ແຫຼ້ວ. ຈະຕັດເຄິ່ງແລ້ວເນາະ. ຕັດເຄິ່ງມັນກໍໄດ້ສີ່ ອັນນີ້ກໍໜຶ່ງ ໜຶ່ງເທົ່ານີ້ ໜຶ່ງ ສອງ ສາມ ສີ່ ມັນກໍຊື້ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໜຶ່ງ ແປດແຜ່ນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ພໍດີ ໜຶ່ງ ແປດ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ບໍ່ແມ່ນເກົ້າແຜ່ນບໍ່? ຂ້ອຍເບິ່ງຄືເກົ້າແຜ່ນ. ມີ ເຈົ້າເອົາມາ 10 ແຜ່ນ ເຫຼືອສອງກໍແປດ. ມັນເປັນແຜ່ນເຄິ່ງເດ້ ໂຕໜຶ່ງຫັ້ນນະ. ໂຕໜຶ່ງແຜ່ນເຄິ່ງບໍ່? ມັນເຫຼືອແຜ່ນໜຶ່ງກັບເຄິ່ງ. ເຮົາຊື້ອີກປະມານສີ່ພຸ້ນແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ໄລ່ພໍດີເປັນສາມ ໜຶ່ງ ສອງ ສາມ ສີ່ ຫ້າແຫຼະ ເຮົາໄດ້ຊື້ຫ້າແຜ່ນ. ຫ້າແຜ່ນແລ້ວມາຕັດເຄິ່ງ? ບໍ່ ຫ້າແຜ່ນເຮົາຕັດເອົາແຕ່ 5 ແມັດລະຍະ. ໂຕນີ້ມັນຢູ່ສາມແຜ່ນນະ ຂອງໂຕ 10 ແມັດຫັ້ນ ເຫຼືອແຜ່ນໜຶ່ງເຮົາໄດ້ສອງ. ສອງກໍໄດ້ສອງແຜ່ນ ບັດນີ້ໂຕມັນເຄິ່ງກັບເຄິ່ງ ເຮົາມາບວກກັນກໍພໍດີໄດ້ແຜ່ນໜຶ່ງ ພໍດີເປັນສາມ. ສາມ ພໍດີເປັນແປດເນາະ. ຊື້ມາຕື່ມອີກ ຫ້າແຜ່ນ ຫ້າແຜ່ນ. ຖືວ່າບໍ່ເສດບໍ່ເຫຼືອໂຕນະ ພໍດີເລີຍ. ປະມານສອງລໍ້ສາມລໍ້ນີ້ກໍພໍແລ້ວ. ຍັງອີກສອງລໍ້ສາມລໍ້ນີ້ກໍໄດ້ເນາະ. ແມ່ນ. ໂອເຄ. ເປັນໃດ ບໍ່ໄດ້ເຂົ້າໄປຢ້ຽມຢາມທາງດົງຢາງບໍ່? ນ້ອງລົດຈະນາ ສຽງນ້ອງຕຸນ ນ້ອງອັນນັ້ນ ນ້ອງຕູນ ນ້ອງ ກະຢາກໄປຢູ່ ເນາະ. ໄດ້ຍິນຊຸມເພິ່ນກະຖາມຢູ່ໄດ໋ ລໍຖ້າ FC ຢູ່ ຕ້ອງບອກວ່າໃຫ້ຊຸມເພິ່ນຖ້າ. ອໍ ບັດນີ້ບໍ່ມີ FC ເຂົ້າໄປ ກະຂ້ອຍກໍບໍ່ຮູ້ແຫຼະ ກະຢາກໄປຢູ່ ກະ ຂ້ອຍມີແຕ່ເວົ້າວ່າ ໂອ້ ຢ້ານເພິ່ນບໍ່ມີເວລາບໍ່ ຫຼືແນວໃດເດ້. ຂ້ອຍກໍບໍ່ຊ່າງຕອບເພິ່ນຫັ້ນນະ. ເຈົ້າ. ມັນກະທາງ FC ກະບໍ່ມີຫຍັງ ແລ້ວກະ ແມ່ນ ເຮົາກໍວ່າງໆຫັ້ນແຫຼະ. ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ແລ້ວກະໃຄແນ່ ເນາະ ເອົາໄປມອບ ແມ່ນຢູ່ເນາະ ນຳມອບນັ້ນ. ແມ່ນ ອັນນີ້ຍັງກໍໃສ່ມ້ອຍອີກ. ແມ່ນ ກະບໍ່ຈັກຊິວ່າແຫຼະ ກະຕອບບໍ່ຖືກເນາະ ຕອບບໍ່ໄດ້ ອັນນີ້ກໍບໍ່ຕິເພິ່ນຕິເຮົາດອກ. ຄືບໍ່ຊ່າງນີ້ແຫຼະ ເບິດ ບໍ່ມີຜູ້ຊ່ວຍແລ້ວກໍໄປຫາເງິນແລ້ວບາດນີ້. ໂຕເຮັດໄດ້ເຮັດໄປ ໄປຈັ່ງຊີ້ລະ ແຕ່ບຸນວາສະໜາເດ້. ແມ່ນ ແມ່ນ ຖືກແລ້ວ ກະບໍ່ໄດ້ຮູ້ວ່າຊິເພິ່ນຊ່ອຍຫຼືບໍ່ຊ່ອຍນະ. ແມ່ນ ບາງເທື່ອດົນໆໄປກໍເພິ່ນຢາກຊ່ອຍກໍມີ. ແມ່ນ. ອ້າວ ຄືເອົາດິນຢູ່ນີ້? ແລ້ວມັນເປັນດິນຊາຍເດ້ ເອົາດິນຊາຍມານັ້ນແຫຼະ ຊິເຈື່ອນໂຕນີ້ລົງມາໃສ່ ຢ່າເອົາດິນເປັນກ້ອນ ເພາະຢ້ານມັນທັບບໍ່ໄດ້. ໂດຍ. ເອົາໂຕມັນອ່ອນນີ້ແຫຼະ ມັນປັບສະບາຍ. ປັບສະບາຍເນາະ. ເອົາໂຕມັນອ່ອນນີ້. ຄັນຊິໄປເອົາໄກ ມັນໄກໂພດ ບາດນັ້ນແມ່ສຸກຍູ້ມາແທນດອກ. ເວົ້າລົມກັນເລີຍເດ້. ຂ້ອຍເອົາຢູ່ນີ້ແລ້ວວ່າ ຂ້ອຍເຖົ້າແລ້ວ ໝົດແຮງແລ້ວ ຂ້ອຍຍູ້ໄກບໍ່ໄດ້ຄືເຈົ້າເດີ ລາວວ່າ. ບາດນັ້ນຂ້ອຍຍູ້ມາໃສ່ວ່າ ກົ້ນໂຕນີ້ແລ້ວມາຖົມແທນນີ້ ພໍ. ຈັ່ງຊັ້ນຕິ. ເຈົ້າກໍຍົວະເມຍເປັນຢູ່ຕິເນາະ. ຍົວະເຮັດແລ້ວມັນເບິດແຮງເດ້ ຄັນເອົາໄປໄກເດ້ ຍູ້ມາມັນພັດເບິດໄດ້ບາດນີ້ ລາວບໍ່ຈັກເຊັງຂ້ອຍອີກ. ປາດໂທ້ ນີ້ ບໍ່ໄດ້ແລ້ວວ່າ ຍອມແລ້ວ. ລາວວ່າລໍ້ກໍສອງອັນ ດຶກໃສ່ກັນຕິວ່າ ຫົວແລ້ວ ກໍບໍ່ແພ້ເພິ່ນແຫຼະ. ໂອ້ ລາວກຳລັງຫັນແຮງ. 20 ປາຍກວ່າປີ. ເຈົ້າບໍ່ເຫັນບໍ່ ສາຍຟ້າບອກເພິ່ນວ່າ ແມ່ສຸກບໍ່ຕ້ອງຍິ້ມເດີ ເຮັດບູດເດີວ່າ. ຄລິບມັນ ບ່າວບີ້ນະ ປາດໂທ້ ລາວເຮັດຄືຄັກຄືແນ່ອີ່ຫຼີລະ. ໂອ້ຍ ຮ້າຍຄັກອີ່ຫຼີລະໃດ ລາວບໍ່ໄດ້ຍິ້ມ ບໍ່ໄດ້ປາກນຳໃຜໃດ. ຮ້າຍບໍ່? ຮ້າຍແລ້ວ. ຮ້າຍເລື່ອງຫຍັງ? ຜົວໃຫ້ສູບນ້ຳນີ້ແລ້ວ ສູບນ້ຳຢາກໃຫ້ຊື່ໃດ. ອໍ. ເງິນຜົວເພິ່ນບໍ່ຈຸບ ບໍ່ຈຸບລາວວ່າ. ໂອ້ຍ ເມື່ອຍແລ້ວລາວວ່າ ສູບນ້ຳທາງໃດກໍໄປເຮັດເຮືອນຫຼັງໃດກໍສູບແຕ່ນ້ຳລາວວ່າ. ຂຶ້ນໄປຂຶ້ນມາອີ່ຕົນລາວບໍ່ປາກ ຂ້ອຍກໍຫົວຢູ່ ເນາະ. ລາວວ່າທາງໃດກໍສູບແຕ່ນ້ຳ ຂ້ອຍນີ້ວ່າ ລາວວ່າ ໄປມື້ອື່ນມື້ຮືກໍສູບນ້ຳຄືເກົ່າ. ລາວວ່າ ໂອ້ຍ ຢ່າແຫຼະ ຂ້ອຍບໍ່ໄປໄດ້ ລາວວ່າ ເມື່ອຍ ສູບນ້ຳໃຫ້ເຈົ້າອາບເລີຍພໍວ່າ. ໄດ້ບໍ່? ໜັກໄດ໋ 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 ດຶກ ຂຶ້ນບໍ່ແກ້ວ ຂຶ້ນບໍ່ແກ້ວ. ໂອ້ ແມ່ສຸກເຮັດປີ້ນເທື່ອໜຶ່ງໃນມື້ເຊົ້ານີ້. ຫຼາຍໂພດ. ຢາກເຫັນແມ່ສຸກເດ້. ວ່າຈັກໜ້ອຍໂທເອົາ ຄ່ອຍມາ ຈົນລາວຂຶ້ນມາ. ໂອ້ຍ ຢູ່ເກືອບບໍ່ວິດ ພີ່ນ້ອງເອີຍເນາະ. ໂທເອົາ ໜັກອີ່ຫຼີ. ຄົນບໍ່ຄົນໃຈເຢັນ. ແມ່ສຸກໃຈເຢັນໄດ໋. ໃຈເຢັນອີ່ຫຼີລໍໄດ້ລາວເນາະ. ບໍ່ ຄັນລາວໄດ້ເຮັດວຽກແລ້ວກໍໂອເຄໄດ້ລະ. ບໍ່ພ້າວບໍ່ພັງລະງຸ້ຍງຸ້ຍຢູ່ຫັ້ນແຫຼະ. ເຢັນ. ເຮັດໄປຖ້າເພິ່ນນີ້ແຫຼະ ປັບແລ້ວໃຄແດ່ ມີໂອກາດກະເທ. ແຄ່ນີ້ແຕ່ດິນມັນອ່ອນ. ດິນຊາຍອ່ອນ ເອົາຕົວມັນອ່ອນນີ້ເດ້ ຕົວມັນແຂງບໍ່ໄຫວດອກ. ຄືຝົນຊິຕົກແລ້ວມັນ. ເອົ້າ ຍິນເຂົາລົງຫັ້ນນະ ເນັດຂ້ອຍເບິດລະ ຄືວ່າບ້ານພູໂຮໄຟໄໝ້. ແມ່ນ. ເບິດຈັກຫຼັງ ແຖວໃດ ບ້ານພູໂຮນ້ອຍບໍ່ ຫຼືໃຫຍ່? ເບິດຫົກຫຼັງ. ໂອ້ ເຮັດແນວໃດ ໄຟມາແຕ່ໃສເນາະ? ກະບາງຄົນກໍວ່າມີຄອບຄົວໜຶ່ງເມົາເຫຼົ້າບໍ ຫຼືວ່າມາຈູດເຮືອນຕົວເອງວ່າ. ອ້າວ. ຫຼັງຈາກຫັ້ນລະກະໄຟໄໝ້ເບິດຫົກຫຼັງ. ໂອ້ ຊ່າງເວົ້າແທ້ບ່າວແກ້ວ ພິລຶກແທ້. ມີແຕ່ຫຼັງບັກໃຫຍ່ບັກໃຫຍ່. ເບິ່ງໃນຄລິບນີ້ພໍແລ້ວນະ ຂ້ອຍເບິ່ງ. ພໍດີຕື່ນເຊົ້າມາແລ້ວກະເປີດເບິ່ງ ປ້າໂຕ ເປັນຕາຕົກໃຈ. ໂອ້ ຂ້ອຍເບິ່ງແຕ່ໄຟໄໝ້ແຖວບ້ານໂພນວົງນານົກຂຽນ. ຈັກແຖວເຂດເມືອງຈຳພອນບໍ່ນະ? ຢູ່ໃສ? ອ້າວ ບໍ່ແມ່ນບໍ່ເມືອງຈຳພອນ ໄຟໄໝ້ນະ? ໂພນນົກຂຽນ. ໂພນນົກຂຽນບໍ່? ບໍ່ເຫັນໃນຄລິບດອກເພິ່ນລົງ. ບັດນີ້ມາໄດ້ຍິນຂ່າວ ເອົ້າ ແຖວບ້ານໃກ້ໆ. ໂອ້ ເຊັດ ເອົາ ເອົາ ຄົນລະເບື້ອງ. ໜຶ່ງ ສອງ ລະວັງເດ້ ເຊັດ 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 ໂອ້ ຢາງລໍ້ຍັງບໍ່ໄດ້ສູບ. ເອີຍ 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 ເອົາ ໄດ້ແລ້ວ. ຮຶບ ປາດໂທ້ ປາດໂທ້ ເບິດແຮງຄືສາວສຸກວ່າແທ້ໆໄດ໋ນີ້ແຫຼະ. ສາມລໍ້ພໍດີເລີຍ. ສາມລໍ້ນີ້ປັບເລີຍເນາະ. ປາດໂທ້ ພີ່ນ້ອງນະ ໜັກອາລີ. ເອົາໃສ່ຫຼາຍໂພດ. ຫຼາຍໂພດບໍ່? ຂຸດເອົາໃນນີ້ ແຖວນີ້ແຫຼະ ຂຸດເອົາແຖວນີ້ ບົນດິນຊາຍ. ແຖວນີ້ບໍ່? ມັນຈຶ່ງປັບສະບາຍ ດິນຊາຍເບິດເລີຍນີ້ກໍດີ. ວ່າຊິເອົາເຕົ້າລົມມາສູບ ເຈົ້າບໍ່ມີກາຮ້ອນເນາະ ບ່າວແກ້ວເນາະ. ແມ່ນ. ມາອັນນັ້ນ ມາຈອດອັນເຕົ້າລົມຂ້ອຍ ເຕົ້າລົມຂ້ອຍມັນຈະຜິວ ບໍ່ໄດ້ແປງ ຊື້ຫົວກອກໃໝ່ຈັກບໍ່ໄດ້ ມີຢູ່ເຕົ້າລົມ ບໍ່ໄດ້ແປງໃຊ້ ປະດົນແຫຼະ ແຕ່ຄາວບໍ່ມີໄຟຟ້າ. ໄດ້ແຕ່ເຄື່ອງຮຸບລົງມາປະໄວ້ພີ້ແຫຼະບັດນີ້. ເດືອນເທົ່າໃດເສຍໄຟຟ້າ? ຄ່າໄຟຟ້າ. ເອົ້າ ຄືວ່າແສນປາຍຜູ້ໃດ ສອງເທື່ອແລ້ວຂ້ອຍເສຍ ຂ້ອຍຊິໂທລົມເພິ່ນໃໝ່ ຄືວ່າເພິ່ນຈົດບໍ່ ຫຼືວ່າແບບກອງໄຟຟ້ານັ້ນເດ້ ໄຟຟ້າມັນຫຍັງ ຊົ່ວຄາວເດ້. ມັນບໍ່ມີຕົວເລກຂຶ້ນປົກກະຕິບໍ່ ຫຼືແນວໃດ ເຂົາກໍບໍ່ຊ່າງເວົ້າ. ຢ່າເພິ່ນແຫຼະ ເຮົາໄດ້ເຂົ້າແລ້ວຄ່ອຍລົມໄປນີ້ແຫຼະ. ອີ່ຫຼີແຫຼະ. ເວົ້າຫຼາຍກໍ ເຮົາ ເຫັນບໍ່ ບໍ່ມີ. ໂອ້ໂຕ ບິດເຊີຍ. ໂອ້ຍ ເອີຍ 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 ໂອ້ ພໍບໍ່ບາດນີ້? ປັບເບິ່ງກ່ອນເວີຍ ປັບເບິ່ງກ່ອນຫວາ ປັບເບິ່ງກ່ອນບໍ່? ເອົາສ່ວນມາປັບເບິ່ງກ່ອນ. ບໍ່ມີຈົກບໍ່? ເຫັນວ່າເຈົ້າຂຶ້ນເຮືອນນ້ອງນ້ອຍບໍ່? ໄປບ້ານນ້ອງນ້ອຍບໍ່? ໃຜ? ວ່າຄິດວ່າເຈົ້າໄປບ້ານນ້ອງນ້ອຍບໍ່? ບໍ່ ຂ້ອຍຫາກະອັນນ່າ ເບີກຈ່າຍເຄື່ອງໃຫ້ເຂົາເຈົ້າ. ໂອ້ ມັນມື້ໄດ້ມັນ. ໂອ້ ແລ້ວລະບໍ່ມີໃຜມາເອົາ ລະກໍໄປ. ມື້ອື່ນກໍຈ່າຍເຂົ້າ. ຈ່າຍເຄື່ອງນຸ່ງບໍ່? ແມ່ນ ເຄື່ອງນຸ່ງ. ມີເຫຼືອບໍ່ ແຕ່ເບີ 1 ເບີ 2 ເບີ 1 ເບີ 2 ເອົາຢູ່ ກະຟັງເບິ່ງກ່ອນ. ໂດຍ ພໍໄດ້ນຸ່ງເຮັດວຽກເຮັດງານ. ໂອ້ ຄັກເດ້ດິນນີ້ເນາະ. ແມ່ນ ມັນປຽກແລ້ວ ລະເຮົາມາກະຄາວດຽວຂຸດໄດ້. ດິນນີ້ຄັນມັນໄດ້ຢູ່ລະແໜ້ນຄັກເດ້. ແມ່ນ ມັນເປັນດິນດາກ. ເອົາລະດັບນີ້. ແມ່ນ ພໍແລ້ວ ມີແຕ່ປັບເຂົ້າເບົາໆ. ໂອ້ຍ ຄືຝົນຊິຕົກແລ້ວມື້ນີ້ເນາະ. ແມ່ນ ມັນລົມໃສ່ ໄຟໄໝ້ເຮືອນຄົນ ຫຼືແນວໃດ? ບໍ່ກ່ຽວດອກ. ຈັ່ງວ່າ ໂອ້ ມັນລົມນີ້ ຄັນໄຟໄໝ້ລຸກຄັກເທົ່າໃດ? ກ້ອຍກະກິນເຂົ້າແລ້ວພັກຜ່ອນ ກິນຢາ ຫຼືກະພັກຜ່ອນໜ້ອຍໜຶ່ງ ພໍດີ ຊຸມເຈົ້າມາ ເຈົ້າມາ ໃສ່ ໂອ້ ເບິດ 4 ເມັດແລ້ວມື້ນີ້ ຂ້ອຍນຳນີ້ ມັນເຈັບອີກ ໃສ່ແກ້ປວດຕື່ມອີກແລ້ວ ມັນບໍ່ເຈັບຢູ່. ຢາຢຸດກ່ອນ ເພາະວ່າເຈັບກົ້ນລະ ມັນສັກ ຄັນບໍ່ເຊົາ. ຈັກເຂັມ? ສອງ ສອງເຂັມ. ແມ່ນ ເຂັມສຸດທ້າຍເຂົາມານຳສັກຢູ່ຕູບເລີຍ. ໂອ້ ເຂົາຈະໃຫ້ເຊົານີ້ແຫຼະ ເຂົາກໍເປັນຫ່ວງ ໂດຍ ເພາະວ່າເຮົາເຄີຍເຮັດວຽກເຮັດງານ. ແມ່ນນັ້ນແຫຼະ. ເຂົາກໍເປັນຫ່ວງ. ມື້ວານນີ້ຄາວຽກບໍ່ໄດ້ແລ່ນມາ. ໂດຍ ຄ່ຳໄປກໍບໍ່ເປັນຫຍັງດອກ ເພິ່ນກໍບໍລິການຢູ່ ແຕ່ວ່າເຮົາມັນກິນເຂົ້າກິນນ້ຳແລ້ວ ເຂົາວ່າກວດມັນກໍບໍ່ຢາກພໍ້ພະຍາດເດ້. ແມ່ນ ທຳມະດາມື້ເຊົ້າ ກິນເຂົ້າແຊບຢູ່ຕິ? ກໍແຊບຢູ່ ຫາກະຄິດຢາກຫວ່າງບ່າຍນີ້ ແຕ່ເຊົ້າຊື່ໆຢູ່ ຈົນກິນຢາວິຕາມິນໃສ່ ໃສ່ປັບ. ຢາຫຍັງແດ່ເພິ່ນວາງໃຫ້ກິນ? ໂອ້ຍ ເພິ່ນເອົາໃຫ້ມີແຕ່ຢາໝອກກັບປາລາຫັ້ນແຫຼະ ຂ້ອຍເບິ່ງນີ້ນະ ສອງແຜງ. ຢາໝອກປາລາ. ແມ່ນ ເທົ່ານັ້ນຕິ? ຄັນວ່າໄຂ້ກໍມີແຕ່ຢາອັນເຈົ້າວາງໃຫ້ແມ່ສຸກ ຢາຮີປີ້ບໍ່ ເຈົ້າຊື້ມາ. ແມ່ນ ໄປເບິ່ງ ກິນຕົວນັ້ນກໍແທນກໍໄດ້ແລ້ວ ຄັນວ່າເຮົາເປັນຫວັດເປັນຫຍັງ ເຈັບຄໍເຈັບຫຍັງ. ໂດຍ ເບິ່ງ ເຮົາຕ່າງແຕ່ວ່າເຮົາເຈັບກ້າມເນື້ອຍົກ ແບບວ່າມັນເປັນລ່ອຍເປັນຫຍັງ ແລ້ວເຮົາ ແມ່ນ ຮູ້ສຶກວ່າຢ້ານມັນເປັນຫຼາຍຢ່າງ. ຂ້າງໜ້ອຍໜຶ່ງເນາະ ເອົາຊາຍມາໃສ່ອີກບາດໜຶ່ງ. ເອົາອີກລໍ້ໜຶ່ງບໍ່? ແມ່ນ ລໍ້ໜຶ່ງແປງ ເປັນຫຍັງຈະຕ່ຳ. ເພິ່ນວ່າເອົາອີກລໍ້ໜຶ່ງ ພີ່ນ້ອງເນາະ ພໍດີບ່າວແກ້ວປັບທ່າ. ເລາະສຸດທ້າຍບັດນີ້. ຢາກຄ່ອຍແຖວນັ້ນ. ບ່ອນໃດຄ່ອຍ? ເຄີຍເຫັນບ່ອນເຈົ້າຢຽບຫັ້ນແຫຼະ. ມັນເອົານ້ຳໃສ່ເລີຍ ໃຫ້ເຫັນຄັກດອກ. ຍັງຊິເອົານ້ຳໃສ່ບໍ່? ບໍ່ ມັນບໍ່ມີນ້ຳເລີຍ ສູບບໍ່ໄຫວເລີຍ. ມີແຕ່ແປງ ບໍ່ຄືນ້ອງອູນ້ອງອີເນາະ. ມັນຫຼາຍ ເອັຟຊີວ່າ ບ່າວແກ້ວເປັນແນວໃດຄືບໍ່ໄປຢາມອັນນ່າ ນ້ອງອູນ້ອງອີວ່າ. ກະບໍ່ມີເວລານີ້ແຫຼະ ກັບພໍ່ຊ່າງກະບໍ່ໄດ້ຢູ່ນຳ. ແມ່ນ. ຖ້າພໍ່ຊ່າງໄປພຸ້ນແຫຼະ ຈຶ່ງຊິໄປຢ້ຽມ. ໂອ້ຍ ຂ້ອຍກໍໄດ້ເງິນຊື້ແພຢາງໃໝ່ອີກແລ້ວ ຕຽມຮັບພາຍຸອີກແລ້ວ ຂ້ອຍກໍດີ ຢູ່ນອນຫາງເຟືອງນະ ບໍ່ໄຫວອີກແລ້ວ. ຢ້ານຫາງເຟືອງໂຍດທັບປານນີ້ ຢູ່ໃສຕໍ່ໄດ້ ຈັ່ງວ່າ ໂອ້ ລຳບາກ ທ່ຽວໄປທ່ຽວມາກໍຍັງສ່ຽງ ສ່ຽງຂະໜາດເນາະ. ສ່ຽງເບິດທຸກຢ່າງ. ເທີນລະເຮັດແນວໃດ? ແລ້ວລະເນາະ ບັດນີ້ເນາະ. ແມ່ນ. ປັບ ແລ້ວລະ. ພີ່ນ້ອງເອີຍເນາະ ພໍດີບ່າວແກ້ວມາ ແລ້ວກະ ກໍເລີຍປັບໜ້າດິນຊ່ອຍລາວ ແລ້ວກະມາເບິ່ງທີ່ເພິ່ນຖອກເສົານີ້ແຫຼະ ພີ່ນ້ອງເອີຍເນາະ. ກໍຖືວ່າຮຽບຮ້ອຍເນາະ ພີ່ນ້ອງເອີຍເນາະ. ມີແຕ່ລໍຖ້າ ມື້ອື່ນນີ້ກະລາວກະຊິໄປດຳເນີນການເຮືອນນ້ອງອູນ້ອງອີ ພີ່ນ້ອງເອີຍເນາະ. ເພາະວ່າຟ້າຊິລົນຝົນຊິຕົກ ທາງນັ້ນກະເບິ່ງເຮືອນເບິ່ງຊານກະຊິລົ້ມແລ້ວ ພີ່ນ້ອງເອີຍເນາະ. ຢ້ານພາຍຸມາ ຢ້ານມັນລົ້ມທັບບໍ່ຈັກ ເບິ່ງເຮືອນນະເນາະ. ແມ່ນ. ເຮືອນທີ່ບ່ອນເພິ່ນຢູ່ອາໄສຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ແລ້ວກະມີພໍ່ຊ່າງເພິ່ນຊິໄປຕັດຫຼັງຄາແມ່ນບໍ່? ໂດຍ. ຂຶ້ນໂຄງຫຼັງຄາຕິມື້ອື່ນເນາະ. ແມ່ນ. ແລ້ວກະມື້ອື່ນນີ້ກະຊິໄດ້ດຳເນີນການເລີຍບໍ່ ຫຼືວ່າໄປເຮັດບ່ອນທີ່ຢູ່ກ່ອນ? ໄປກະບ່ອນທີ່ຢູ່ກໍຢູ່ໄດ້ສ່ຳໃດ ກໍເຮົາກໍຢູ່ ແລ້ວກໍດຳເນີນການໄປກ່ອນ. ແມ່ນ. ເພາະວ່າຈຸດໜັກແລ່ນຫຼັງຮ້ານຄົບເບິດ ແຕ່ເຮົາກໍຍັງບໍ່ໄດ້ປະສານງານກັບເອັຟຊີເຂົາ ເບົາລີ ເບົາອັນນັ້ນນະ ຕູນຕະປອກຕະປູເຮົານີ້ແຫຼະ. ໂດຍ ໂດຍ. ລືມວ່າໃຫ້ເພິ່ນຊື້ຈັກແກັດ ຈັກແກັດຂຶ້ນໄປ ລືມຄັກອີ່ຫຼີ. ມີແຕ່ໂທຫາໂລດແຫຼະ. ໂດຍ. ມາປະສານກັນ. ໂດຍ. ຈັ່ງໃດກະ ມື້ອື່ນກະບາງທີກະລາວກະຊິໄປຢູ່ດອກ. ໂດຍ. ລາວກະໄປໄກບໍ່ໄດ້ດຽວນີ້ນະ. ໂດຍ. ຢູ່ກັບແມ່. ໂອ້ ໂດຍ ໂດຍ ເຫັນຢູ່ໃນຄລິບ. ແມ່ນ ກໍຄືຮູ້ແຫຼະ. ແມ່ນ. ແມ່ເພິ່ນອາທິດໜຶ່ງສາມເທື່ອໄປປອກໄຕ. ແມ່ນ ພີ່ນ້ອງເນາະ. ພໍດີທ່ຽວໄປແຕ່ມຸກ. ແມ່ນ. ນັ້ນ ບາງທີກໍໄດ້ເນາະ ພີ່ນ້ອງເນາະ ຖືວ່າຮຽບຮ້ອຍເນາະ. ວ່າ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍເດີພີ່ນ້ອງເດີ.